ເປັນຈັ່ງໃດ ຄ່າດອກຄ່າດອງເຮົາ? ກໍບໍ່ຫຼາຍ. ເພິ່ນວ່າເທົ່າໃດ? ເພິ່ນວ່າຈັກລ້ານ? ອາຈານນີ້ມີໄມ ຮະ? 5 ລ້ານ. ເອີ ອ້າວ ບໍ່ແພງປານໃດເນາະ. 5 ລ້ານ. ໂດຍ. 5 ລ້ານກີບ ມີຫຍັງແດ່ຫະ? ມີໝູກັບງົວ. ມີໝູ ມີງົວ. ງົວຈັກໂຕບັດນີ້? ໂຕໜຶ່ງ. ຊິຜູກແຂນໃຫ້ເຈົ້າເດີ ສາວແຕ໋ວເດີ ມາ. ເປັນມື້ງາມຍາມດີເນາະ ມື້ນີ້ກໍຖືວ່າເປັນມື້ສູ່ຂໍ ທາງບ່າວລີກໍຊິມາຜູກແຂນນ້ອຍໃຫ້ລາວ ພີ່ນ້ອງກໍຍິນດີນຳເດີ ບັດນີ້ເດີ ໄດ້ຄູ່ໄດ້ຄອງແລ້ວເນາະ ໄດ້ຢູ່ນຳກັນແລ້ວກໍໃຫ້ຮັກໃຫ້ແພງກັນເດີເນາະ ໃຫ້ຫາເງິນໄດ້ຫຼາຍໆ ໃຫ້ໄດ້ແຕ່ງງານໄວໆເດີ ໃຫ້ມີນ້ອງໃຫ້ບັກຫຳອີກຄົນໜຶ່ງເດີ ບັດນີ້ເດີ. ໂດຍ ໃຫ້ຮັກໃຫ້ແພງກັນເນາະ. ໂດຍ ໂດຍ ໂດຍ. ບັກຫຳ ວ່າຈັ່ງຊີ້ມີງ່າຍຢູ່ດອກ. ໂຢ ເວົ້າບໍ່ໄດ້ເດ້ ແຕ່ວ່າລາວປາດມົດລູກຖິ້ມໄດ້ບໍ່ຈັກ. ເອົາເດີ ທາງນ້າບ່າວເດີ ກະຍິນດີຕ້ອນຮັບເນາະ ສູ່ບ້ານດົງໝາກຢາງເຮົາ ພີ່ນ້ອງເອີຍ ຢູ່ວ່າທາງອຳນາດການປົກຄອງເພິ່ນກໍຮັບຮູ້ແລ້ວ ມາຢູ່ເປັນເຂີຍໃໝ່ ລາວກໍໄດ້ ກໍຍິນດີນຳເດີ ມາຢູ່ນຳກັນແລ້ວກໍໃຫ້ຮັກໃຫ້ແພງກັນເນາະ ໃຫ້ເປັນຜົວດຽວເມຍດຽວ ຜົວແກ້ວເມຍທິບເນາະ ຢູ່ເຮືອນຢູ່ຊານຫຼັງນີ້ແລ້ວກໍຢູ່ແລ້ວກໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເນາະ ໃຫ້ໄດ້ນ້ອງໄວໆເດີ. ອ້າວ ຢູ່ດີມີແຮງ ແພງກັນ ພີ່ນ້ອງເອີຍ. ເອົາອີກແລ້ວບໍ່? ເອີ ຊ່ອງເອລີຍັງບໍ່ມີ. ເອີ ສຸດແລ້ວແຕ່ແລ້ວໂຕນະເນາະ. ເອີ ເຫັນຢູ່ແວບໆຢູ່ມື້ເຊົ້ານີ້. ເອີ ຊ່ອງເອລີເລີຍ. ເອີ ເນາະ. ເອີ ພີ່ນ້ອງເອີຍ ເອົາຈັກໜ້ອຍແດ່ ຊັ້ນເວົ້າປານນີ້ແລ້ວກໍໄດ້. ເອີ ຫອມແກ້ມໃຫ້ເບິ່ງແດ່ບາດໜຶ່ງໄປ. ເອົາໄວ້ໃຫ້ໝໍຕຽງ ນັ້ນນະ. ຍັງມີໄວ້ໃຫ້ໝໍຕຽງອີກໄດ໋ດຽວນີ້. ເຂົາກິນທົ່ວທີບແລ້ວ. ເອົາ ພີ່ນ້ອງ ທັກທາຍເນາະ ພີ່ນ້ອງ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີ ພີ່ນ້ອງເດີ. ຍາມບັນຍາກາດຊ່ວງບ່າຍໆ ພີ່ນ້ອງ ແດດຮ້ອນໆເນາະ. ເອົາ ບ່າວລີ ພີ່ນ້ອງ ກຳລັງຊິເດີນທາງຂຶ້ນໄປຫານ້ອງພອນ ແລ້ວກະໄປເບິ່ງນ້ອງນ້ອຍ ນ້ອງດອກອ້ອ ທີ່ບ່າວລີເຈາະນ້ຳໃຫ້. ເພິ່ນແລ້ວລະບໍ່ ຫຼືແນວໃດ? ເພາະວ່າມື້ວານນີ້ກະບ່າວລີຕິດພາລະກິດຢູ່ສະຫວັນ ໄປຊື້ທີ່ດິນ ແລ້ວກະເພິ່ນເຈາະນ້ຳຢູ່ບ້ານນ້ອງພອນ ເຈາະໃຫ້ນ້ອງດອກອ້ອຫັ້ນກະໄດ້ ຈັກຊິແລ້ວລະບໍ່ ຫຼືວ່າແນວໃດຈັ່ງໃດ ກະຊິໄປເບິ່ງນຳກັນ ພີ່ນ້ອງເອີຍເນາະ. ມື້ວານນີ້ບ່າວລີບໍ່ໄດ້ໄປ ແລະ ກ່ອນຊິຂຶ້ນໄປ ບ່າວລີກະແວະມາເບິ່ງເພື່ອນຈ່ອຍບ່າວຕຽງກ່ອນ ສາວແຕ໋ວເຮົານີ້ແຫຼະ ເພິ່ນເປັນຈັ່ງໃດເນາະ. ຄືໄດ້ຍິນຂ່າວວ່າມື້ເຊົ້ານີ້ເພິ່ນມາໄຫວ້ຂະດອກຂະດອງກັນວ່າຊັ້ນ ມາຍິນດີນຳລາວກ່ອນເນາະ ມາຜູກ ຄືວ່າມີຜູກແຂນນ້ອຍນຳວ່າຊັ້ນ ພີ່ນ້ອງ. ແລ້ວຊິຂຶ້ນໄປຖາມໄຖ່ລາວກ່ອນວ່າຄ່າດອງເພິ່ນ ຄ່າສິນສອດເພິ່ນມັນເທົ່າໃດ ພີ່ນ້ອງເອີຍ. ມາກັບນ້ອງ ວ່າຊິເວົ້າພັດໄຊໄດ້ກີ້ນີ້ ເອີ ເຈົ້າຫັນເອງກໍໄດ້ ເອົາ ມາກັບນ້ອງນິວ ພີ່ນ້ອງເອີຍ. ແລ້ວວ່າຊິເວົ້າມາກັບນ້ອງພັດໄຊ ມາກັບນ້ອງນິວສອງຄົນ ພີ່ນ້ອງ ຂຶ້ນໄປນຳກັນມື້ນີ້ກໍໄດ້. ໄປຫາລາວກ່ອນ ຢູ່ບໍ່ເດ້ເນາະ. ເອີ ເປີດປະຕູຢູ່ເຮີ້ຍ. ເຈົ້າມາບໍ່ນ້ອງເຊົ້ານີ້? ໂດຍ. ຄົນຫຼາຍຢູ່ບໍ່? ກໍຫຼາຍຢູ່. ຍາດຕິພີ່ນ້ອງລາວມາບໍ່? ແມ່ລາວມາບໍ່? ຜົວລາວບໍ່? ແມ່ທາງຜົວຫະ? ບໍ່ ບໍ່. ເອົ້າ ບໍ່ມີໃຜມາ. ໄຫວ້ກັນແບບໃດເດ້ເນາະ. ເອີ ສົ່ງສັນຍານເຕືອນລາວກ່ອນໜ້ອຍໜຶ່ງ. ໄປ ເອົາໄປເບິ່ງກ່ອນ ເປັນຈັ່ງໃດ. ເອົ້າ ມາສ່ອງເບິ່ງຄັກແທ້. ເອີ ປານບໍ່ຈື່ກັນ ຢາງລົດລະເບີດ ພີ່ນ້ອງເອີຍ. ຄືນນີ້ກໍບໍ່ແມ່ນລະເບີດດອກ ມັນຮົ່ວເນາະ ມັນຮົ່ວ ບໍ່ໄດ້ໃສ່ຢາງອາໄຫຼ່ ຍັງບໍ່ໄດ້ປ່ຽນເພິ່ນຢູ່ນີ້ກໍໄດ້. ແປລະແຊ ຈັກຊິແມ່ນໄປຢຽບຢູ່ໃສ. ເອີ ຈັກຊິຖືກໄປຊັ້ງນີ້ກໍໄດ້. ໄປຄັກອີ່ຫຼີເດ້. ໃຊ່ ໂອ້ ໜັກອີ່ຫຼີອັນນີ້. ຍັງບໍ່ທັນໄດ້ເບິ່ງຢູ່ວ່າເພິ່ນຖືກຫຍັງ. ນີ້ບໍ່ ເຫຼັກຕະປູບໍ່? ດິນບໍ່ເນາະ? ຕະປູບໍ່ຫະ? ຂີ້ດິນບໍ່? ໜັກອີ່ຫຼີ. ອ້າຍບໍ່ມີແຮງບໍ່ ຫຼືຈັ່ງໃດ? ມັນບໍ່ຖືກລັອກ ທີ່ແລ້ວຄົນຕຸ້ຍມັນເປັນແນວນີ້. ຢາງມັນກະເລີ່ມ ຍັງພໍໄດ້ຢູ່ເຈົ້າວ່າເນາະ? ໄດ້ຢູ່ ໄດ້ຢູ່. ມັນກະບໍ່ໄດ້ແລ່ນຊິຮອດປີໜຶ່ງແລ້ວພີ່ນ້ອງເອີຍ. ມັນກະສົມຄວນຄືວ່າແຫຼະ. ໂອ້ຍ ນີ້ນະ ເບິ່ງນີ້ ໂອ້ ສະ ຈັກໄປຢຽບຢູ່ໃສ. ໄດ້ຢູ່ຊ່ຳນີ້. ຄັນກໍລະນີມັນສີກແລ້ວນັ້ນບໍ່ໄຫວເນາະ. ຄັນຊ່ຳນີ້ນະພໍໂອເຄຢູ່ພີ່ນ້ອງ. ອອກໄປພໍມາຢູ່ຕອນນີ້. ທຳມະດາ ທຳມະດາ. ບົດມາຈະວ່າ ອັນນັ້ນ ໄປພີ່ນ້ອງເອີຍ ດຽວເຂົ້າໄປຫາເຈ້ແຕວເພິ່ນກ່ອນ ເປັນຈັ່ງໃດ. ມາຖາມໄຖ່ລາວຈັກໜ້ອຍກ່ອນ ແລ້ວກໍຊິໄປ. ບໍ່ລີກໍຢ້ານມັນຄ່ຳເນາະ. ຂໍອະນຸຍາດເຂົ້າເຮືອນແດ່ເດີ. ໃສ ໃສເຮີ້ຍ. ມາ ອອກມາ ຢາກເຂົ້າເຮືອນເຂົ້າຊານແດ່. ລ້າງມືກ່ອນ. ແສດງວ່າບ່າວຕຽງກໍບໍ່ໄດ້ມານີ້ເນາະ. ໄປເຮືອນເລີຍບໍ່? ຊິບໍ່ນີ້ ໃສ່ລາບຊີ້ນຍັງຢູ່ບໍ່? ເອົາ ຂໍອະນຸຍາດເດີເນາະ. ຮຽບຮ້ອຍ ແລ້ວທົ່ວບໍ່ດີແລ້ວບໍ່? ພີ່ນ້ອງເອີຍ ສະບາຍດີເດີ ສະບາຍດີ ສະບາຍດີ. ພີ່ນ້ອງ ຜູ້ກຳລັງກິນ ກຳລັງກິນຫຍັງອັນນັ້ນກັນ ງຸບງິບ ງຸບງິບຢູ່. ເອົ້າ ມັນປອກບໍ່ໄດ້ ປອກໄຂ່ໃຫ້ລູກຊາຍລາວ. ພີ່ນ້ອງເອີຍ ອ່ະ ມາ ໄດ້ຢູ່ບໍ່ເນາະ? ໄດ້ ຖືວ່າມຸມພາບມຸມກ້ອງໄດ້ຢູ່ບໍ່? ພີ່ນ້ອງມາຄຸຍນຳເພິ່ນຈັກໜ້ອຍກ່ອນຊິເດີນ ກ່ອນຊິໄປເດີນທາງ ບໍ່ລີກໍໄດ້ ບໍ່ ໄປນີ້ນະ ພະລານນີ້ນະ. ສະບາຍດີ ສະບາຍດີເດີ ນ້ອງບ່າວເດີ. ເປັນຈັ່ງໃດ ຮຽບຮ້ອຍເນາະ? ເປັນຈັ່ງໃດ ຄ່າດອກຄ່າດອງເຮົາ? ກໍບໍ່ຫຼາຍ ເພິ່ນວ່າເທົ່າໃດ? ເພິ່ນວ່າຈັກລ້ານ? ອາຈານນີ້ມີໄມ ຮະ? 5 ລ້ານ. ເອົ້າ ບໍ່ແພງປານໃດເນາະ. 5 ລ້ານ. ໂດຍ 5 ລ້ານກີບ ມີຫຍັງແດ່ຫະ? ມີໝູກັບງົວ. ມີໝູ ມີງົວ ງົວຈັກໂຕບັດນີ້? ໂຕໜຶ່ງ. ໝູໂຕໜຶ່ງ. ເງິນ 5 ລ້ານນີ້ໃຫ້ເບິດເລີຍບໍ່? ໂດຍ. ມາຍື່ນໃຫ້ເຈົ້າເບິດເລີຍບໍ່? ໂດຍ. ເພິ່ນເວົ້າເທົ່າໃດແຕ່ກີ້? ເວົ້າ 5 ລ້ານເລີຍບໍ່ ຫຼືວ່າເຈົ້າຕໍ່? ບໍ່ໄດ້ເວົ້າຫຍັງເລີຍບໍ່? 5 ລ້ານ 5 ລ້ານເລີຍ. 5 ລ້ານນີ້ບໍ່ໄດ້ຮອດໝື່ນບາດເດ້ພີ່ນ້ອງ ປະມານ ໄດ້ຢູ່ບໍ່ຈັກ 8000 ປະມານນັ້ນແຫຼະ ປະມານ 8000 ບາດ. ສະບາຍດີດູລູກ ຈຸຈ້າດູ ຈ້າ ຈ້າ ຈຸຈ້າ. ລາວກໍພໍລາວເດ້ ບາດລາວຊິເຮັດແຕກບໍ່? ຄັກອີ່ຫຼີນີ້. ພີ່ນ້ອງເອີຍ ນັ້ນເດ້ ນັ່ງນີ້ເດ້. ຍາດຕິພີ່ນ້ອງເຈົ້າກໍມາບໍ່? ບໍ່ໄດ້ມີຍາດຕິພີ່ນ້ອງເຈົ້າບໍ່ມາ ບໍ່ມາຕິ? ບໍ່ມາ. ມີຕັ້ງແຕ່ໄທບ້ານໄທເມືອງເພິ່ນມາ ໄທບ້ານທາງນີ້. ໂອ້ ມັນໄກກັນເນາະ ກໍຍາກແຫຼະພີ່ນ້ອງ ເຮັດຈັ່ງໃດ? ບັດແຕ່ງເດ້ຊັ້ນນະ ບັດ ບໍ່ວ່າບັດແຕ່ງກັນຊິ ພີ່ນ້ອງທາງໃດຊິບໍ່ມາ ຊິກະ ເຈົ້າກະວ່າເພິ່ນບໍ່ມາຕິ? ກະວ່າເພິ່ນບໍ່ມາ ເອົ້າ ມາຍາກ. ໂອ້ ຊ່າງວ່າເດ້ ກະບໍ່ໄດ້ມີຫຍັງຮ້າຍຄຽດກັນຕິ ທັງພີ່ນ້ອງເຈົ້າກໍຖືກັນ ພໍ່ແມ່ກໍໄດ້. ກໍບໍ່ໄດ້ຄຽດ ບໍ່ໄດ້ເລີຍນະ. ຢ້ານວ່າເຂົາເຈົ້າປະ ເຂົາເຈົ້າຖິ້ມເຈົ້າຫຍັງຊີ້ນະ ເວົ້າຂໍໂທດນຳ ບໍ່ໄດ້ເປັນແນວນັ້ນເນາະ. ເຂົາເຈົ້າປະຂ້ອຍກໍແຍກອອກແລ້ວເນາະ ຂ້ອຍກໍໄປໃສຂ້ອຍໄປນຳ. ເວົ້າຄວາມໝາຍວ່າ ງານແຕ່ງງານຫຍັງມັນຕ້ອງມາວ່າ ແຕ່ເກົ່າໄກສ່ຳໃດພີ່ນ້ອງ ແຕ່ລາວເພິ່ນວ່າບໍ່ມາ ມາບໍ່ໄດ້. ເຂົາກໍຊິຄິດວ່າຂ້ອຍບໍ່ແມ່ນລູກເຂົາແທ້ໆເນາະ ເຂົາຈັ່ງເອົາຜົວຂ້ອຍມາໃສ່ແຕ່ໃສ່. ແຕ່ເຈົ້າກໍບອກແມ່ນບໍ່? ນັດຊິແຕ່ງຊິແປງກັນມື້ໃດບາດນີ້? ເດືອນ 4 ປີໜ້າ. ເດືອນ 4. ເຂົາວ່າມັນທ່ວງມັນທັນກັນໃນເດືອນ 4 ແຕ່ວ່າມັນບໍ່ທ່ວງກັນໄປ. ເດືອນ 4 ປີໜ້າ ໂອ້ ໄດ້ຢູ່ດອກ ຍັງເຫິງເຕີບຢູ່. ມີແຕ່ຍາດຕິພີ່ນ້ອງທາງເຈົ້າເນາະ ມາເນາະ. ໂອ້ຍ ຍັງບໍ່ໄດ້ຢ້ານບໍ່? ຍັງອັນນີ້ຢູ່ບໍ່? ແຮ່ງຊິລຶ້ງໄປມື້ໜ້າແລ້ວເນາະ. ພີ່ນ້ອງເອີຍ ບໍ່ກົວນີ້ນະ ບໍ່ເກີດນີ້ດອກ. ນັ້ນເດ້ ນັ້ນເດ້ ນີ້ ກັບຊ່ວງມາເຮັດເຮືອນໃໝ່ໆນະ ໂອ້ຍ ເພິ່ນໄຫ້ ແຕ່ວ່າ ອຶກກະທຶກນຶກນອງ ແຕ່ວ່າກະຄືຊິເລີ່ມລຶ້ງຄົນແລ້ວລະຕິ ແຕ່ວ່າບໍ່ອັນນີ້ປານໃດ. ຄ່າດອງ 5 ລ້ານ ພີ່ນ້ອງເນາະ ກໍພີ່ນ້ອງກໍໜ້າຊິພໍຮູ້ແດ່ແລ້ວແຫຼະ ແຕ່ວ່າ ບ່າວລີມາບໍ່ທັນມື້ເຊົ້ານີ້ ທີມງານສົ່ງບອກຢູ່ວ່າມື້ອື່ນເພິ່ນຊິມີການສູ່ຂໍສາວແຕວເດີວ່າຊັ້ນເນາະ. ບ່າວໄລສົ່ງບອກຢູ່ເນາະ ແຕ່ວ່າມາບໍ່ທັນເພິ່ນເນາະ. ມີການຜູກແຂນອີ່ຫຍັງຂ້າງໃນເນາະ ຜູກແຂນນ້ອຍບໍ່? ພີ່ນ້ອງເອີຍ ນັດແຕ່ງນັດແປງກັນປີໜ້າວ່າຊັ້ນເນາະ. ກໍທຳມະດາຢູ່ພີ່ນ້ອງເອີຍ. ຂໍໂທດເດີ ອັນຄ່າດອງຜູ້ເກົ່າເຈົ້າເທົ່າໃດຕອນນັ້ນ? ຜູ້ກ່ອນບໍ່? ໂດຍ ໂດຍ. ຜູ້ກ່ອນ 10 ລ້ານ. ງົວໂຕໜຶ່ງ ແລ້ວຄຳສະຫຼຶງໜຶ່ງ. ມີຄຳ. ໂດຍ. ແຕ່ຕອນນີ້ບໍ່ມີຄຳອັນນີ້ເນາະ. ໂດຍ. ຄ່າດອງຢູ່ບ້ານເຈົ້າເທົ່າໃດນ້ອງນິວ? ວ່າເງິນ 100 ລ້ານເລີຍ. ໂອ້ ແພງເດ້ເນາະ. ໂດຍ. ຖ້າຄ່າດອງບ້ານບ່າວລີກໍບໍ່ໄດ້ດອກ 4-5 ລ້ານເດນີ້. ເຖິງຊິເປັນແມ່ຮ້າງນາງໝ້າຍກໍຢ່ານະ ບໍ່ໄດ້ ຄ່າດອງ 5 ລ້ານນີ້ບໍ່ໄດ້. ອັນນີ້ໂດຍທົ່ວໄປບໍ່? ຄົນທົ່ວໄປບໍ່ ຫຼືວ່າ ບໍ່ ແລ້ວແຕ່ເພິ່ນເຫັນວ່າເຈົ້າບໍ່ມີ ແລ້ວກະເອົາຊ່ຳມີຕາມມີຕາມເກີດບໍ່ ຫຼືວ່າຈັ່ງໃດ? ບໍ່ ເຮົາເວົ້າເອງ. ມີເອງແຕ່ງເອງກໍເວົ້າ. ໂດຍ ໂດຍ ໂດຍ. ເຈົ້າຜົວເມຍນະລົມກັນເອງວ່າເອົາຊ່ຳນີ້ພໍ. ຖ້າຊິບໍ່ເອົາເລີຍກະມັນກະບໍ່ແມ່ນປະເພນີເນາະ ຮີດຄອງວ່າຊັ້ນຊະ ພີ່ນ້ອງເຈົ້າ. ດື່ມຢູ່ລູກ. ເອີຍ ບັດເພິ່ນອັນນີ້ກໍໄດ້. ເພື່ອນເຈົ້າມາແລ້ວບໍ່? ເພື່ອນຕຽງມາບໍ່? ສະແດງວ່າລາວບໍ່ໄດ້ມານີ້. ອ້າວ ເຮີ້ຍ ໝໍນີ້ ມາພີ້ມາ ມານຳລຸງພີ້ມາ. ແຊັດມາບໍ່? ໃຜ? ເຫັນເດ້ງຂຶ້ນ. ບໍ່ຕຽງບໍ່? ໂດຍ. ອັນນີ້ມາ. ຍັງບໍ່ທັນໄດ້ອ່ານ. ມານຳລຸງມາ. ເດ້ ເພິ່ນຕອບວ່າໂດຍ. ເພິ່ນວ່າຈັ່ງໃດ? ບໍ່ ເພິ່ນຕອບວ່າໂດຍຊື່. ເຈົ້າບອກເພິ່ນບໍ່? ສົ່ງບອກເພິ່ນ. ໂດຍ. ພິມບອກເພິ່ນ. ສົ່ງບອກວ່າມື້ອື່ນໄຫວ້ຄ່າດອງ. ເພິ່ນຄຽດ. ຮະ? ເພິ່ນຄຽດ. ຄຽດຫຍັງ? ຂ້ອຍສັນຍາວ່າຂ້ອຍຊິບອກເພິ່ນເປັນຄົນແລກ ແຕ່ຂ້ອຍບອກປ້າບຸນກ່ອນ ເພິ່ນຮູ້ນຳຫຼັງ. ເຈົ້າບອກໃຜ? ຂ້ອຍບອກປ້າບຸນກ່ອນ. ພິ່ນໄດ້ຄຽດໃຫ້. ຕຽງຄຽດເຈົ້າ. ໂດຍ ເພິ່ນວ່າຜູ້ບ່າວມາບອກເດີ ຊິຮູ້ເປັນຄົນແລກ ກໍວ່າໂດຍ. ລາວກໍຮູ້ໂດຍບັງເອີນ. ບໍ່ກ່ຽວດອກ ກໍຊິຄຽດຊິຮ້າຍໄປຈັກ ລາວໄປວຽກຢູ່ເຊກອງ ເຊກອງ ລາວໃຕ້ພຸ້ນ. ຈະໄດ້ບໍ່ເນາະ ຮຸບລົງໂລດແຫຼະ. ໄດ້ບໍ່? ມັນສູງໂພດ. ອັນຕະລາຍວຽກ. ໂດຍ ລາວຊິມາຢູ່ດອກ ມາຢ້ຽມມາຢາມພີ່ນ້ອງ. ກະດີແລ້ວ ແລ້ວທົ່ວບໍ່ດີເນາະພີ່ນ້ອງເນາະ. ໄດ້ຫຍັງສູ່ແຂກສູ່ຄົນກິນຊະເຈົ້າ? ຊີ້ນໝູ. ກິນເຂົ້ານຳກັນເລີຍ. ຮະ? ກິນເຂົ້າ. ມີຫຍັງກິນ? ຊີ້ນໝູ. ບໍ່ ກິນມາແລ້ວ ຫາກໍກິນມາ ກິນແລ້ວກໍອອກມາ. ຕັ້ງແຕ່ເຮັດເຮືອນແລ້ວບໍ່ກິນເຂົ້ານຳກັນເລີຍ. ໃສ ກິນຢູ່ ແມ່ນຢູ່ບໍ່ວະ? ບໍ່ໄດ້ກິນບໍ່? ກິນນະ ຂຶ້ນເຮືອນເຈົ້າບໍ່ໄດ້ກິນບໍ່? ບໍ່ໄດ້ກິນບໍ່? ກິນ. ຈຸບ. ນີ້ກິນນົມນີ້ ຮະ? ກິນນົມພໍ່ເຈົ້າຜູ້ໄປ. ຮະ ກິນບໍ່? ກິນນີ້. ໂອ້ຍ ໂອ້ ໄດ້ຢູ່ ໄດ້ຢູ່ ໄດ້ຢູ່. ຜູ້ຊາຍນະໄດ້ຢູ່ ຜູ້ຊາຍນະເປີດໄດ້ ແຕ່ສາວແຕວຢ່າໄປເປີດໄດ້ ແດງຄືໄດ້ ຊ່ອງຂ້ອຍບໍ່ໄດ້. ຜູ້ຊາຍນະໄດ້. ຢູ່ສອງພໍ່ລູກ ສາມແມ່ລູກ ມັນດູດຕັ້ງແຕ່ນົມເຮົາເລີຍ. ໂອ້ ບໍ່ ຕາຍ ໝໍນີ້ຊ່າງເປັນແທ້ອັນນີ້. ແຊບ ເພິ່ນວ່າ ຍົກໂປ້ໃຫ້ພ້ອມຈັ່ງຊີ້ເດ້. ຍົກໂປ້ໃຫ້ພ້ອມ ແຊບ ເພິ່ນວ່າ. ເຈົ້າດູດນົມພໍ່ເຈົ້າບໍ່? ອໍ ໂດຍ. ໂອ້ ໝໍນີ້ ໂອ້ ເອົາ ລຶ້ງໄປ ລຶ້ງໄປທົ່ວແລ້ວບາດນີ້ ຕາຍຄັກບາດນີ້. ໄປບໍ່ ເມືອຢູ່ນຳລຸງບໍ່? ໄປບໍ່ ໄປບໍ່ ເມືອຢູ່ນຳລຸງບໍ່? ໄປບໍ່? ໃສ່ສົ້ງຊາວໄທ ໄທເໜືອອີກເດ້. ອັນທີວີທີ່ຫຍັງ ໄດ້ຢູ່ບໍ່? ໄດ້ຢູ່. ເຈົ້າເຄີຍເຫັນບໍ່ນ້ອງນິວ? ໂອ້ ຄັນວ່າເພິ່ນຊິຈົບໜັງເລື່ອງໜຶ່ງ ພໍດີປວດຫົວຂ້ອຍວ່າ ປວດຄໍຫັ້ນແຫຼະ ປວດຫົວປວດຄໍຫັ້ນແຫຼະ. ເອົາໄວ້ເຕົ້າບໍ່ໄດ້ ລູກດື້ ຕ້ອງແງນເບິ່ງ. ໄວ້ເຕົ້າກໍໄວ້ບໍ່ໄດ້ ກາຍມັນດື້ໂພດ. ກະດີຢ່າງຢູ່ ດີຢ່າງເສຍຢ່າງຢູ່ ມັນເສຍໂຕເຮົາ ອັນແງນເບິ່ງນີ້ແຫຼະ ພີ່ນ້ອງ ມັນຈະຂັດຄໍຈັກໜ່ອຍເນາະ. ພີ່ນ້ອງເອີຍ ໄຟຟືນໄຟຟ້າລາວກະໂອເຄເນາະ ບໍ່ໄດ້ມີບັນຫາຫຍັງ. ເນາະ ເອົານັ້ນມາໃສ່ເລີຍອັນນັ້ນເນາະ. ໂດຍ ໃສ່ ແນວຕັດໄຟເພິ່ນ ເຊບຕີ້ຄັດ ເຊບຕີ້ຄັດ. ບໍ່ໄດ້ຈັກ ມີແຕ່ເວົ້າແນວຕັດໄຟຊີ້ແຫຼະ ເຄື່ອງຕັດໄຟຊີ້ແຫຼະ. ກ່ຽວກັບໄຟຟ້ານີ້ເຈົ້າກໍໄດ້ບໍ່ ບ່າວ? ບໍ່ປານໃດບໍ່? ຍາກ. ອໍ ເລື່ອງໄຟຟ້ານີ້ແລ້ວເລີຍ. ແຕ່ວ່າເດີນໄຟໄປໃສ່ວຽກວອງນີ້ ກໍພໍໄດ້ເລັກນ້ອຍເນາະ. ແຕ່ວ່າມາຕໍ່ໃສ່ນຳກົງຕັງນີ້ອອກ ໄດ້ຢູ່. ແຕ່ວ່າຊິໃຫ້ເດີນໄຟແຕ່ຫຼັກມາ ໂອ້ ບໍ່ໄດ້ ຍາກ. ນິ້ວຂາດນະເຮີ້ຍ. ໂອ້ ໝໍນີ້ ເຄີຍເຫັນແລ້ວເດ້ວ່າ ໄຕ່ຕຸ້ມບາດດຽວຕົກເສົາເລີຍ. ເວົ້າກັບໄຟນີ້ ມັນພາດບາດໜຶ່ງ ມັນກໍລຽບຮ້ອຍແລ້ວເດ້ພີ່ນ້ອງເນາະ. ມັນແຕກເດ້. ຄຽດເລີຍ ໃຫ້ເລີຍ ໃຫ້ ຄຽດເລີຍ ໃຫ້ ໃຫ້ເລີຍ. ຢ່າ ເອີຍ ຄຽດໃຫ້ແມ່. ຫຍັງອັນນັ້ນ ໝໍນີ້ ເນາະ ນີ້ຊື່ກະຄຽດ. ຕອນແລງມາກະທາແປ້ງ ແຕ່ວ່າເຫັນບໍ່ ໂອ້ ຕີໄປທົ່ວບາດນີ້. ຕີຄືນ. ຕີຄືນ ພໍຈະເຮັດບາດໜຶ່ງຫັ້ນ ໂອ້ຍ ຕີຄືນ ພຸ້ງຮອດຢູ່ຜູ້ຂ້ອຍເບິ່ງ. ພີ່ນ້ອງເອີຍ. ອ່ະ ກິນນົມບໍ່? ອ່ະ ກິນນົມ ແຊບ. ເອົາ ກໍຖືວ່າເປັນເຂີຍໃໝ່ຢູ່ບ້ານດົງໝາກຢາງ ແລ້ວກໍໄດ້ທາງບ່າວພອນແດ່ເນາະ ທາງບ່າວພອນເພິ່ນ ບ່າວພອນສາວແຕວ ພີ່ນ້ອງ ພອນແຕວ ແຕວພອນ ປ້ອງກັນຢູ່ບໍ່? ບໍ່ປານໃດເນາະ ຊື່ເນາະ. ຈອຍ ຈອຍພອນ ຈອຍພອນເນາະ. ຈອຍພອນນີ້ຍັງໄຄແດ່ຢູ່ ພອນຈອຍ ໄດ້ຢູ່ ເອົາຈອຍໃສ່ໄດ້ຢູ່ ຈົນຈອຍນີ້ ຄັນແຕວແລ້ວບໍ່ຢາກປານໃດ. ໃສ່ແຕວແລ້ວບໍ່ຢາກຮ້ອງ ໃສ່ຈອຍ. ສ່ວນຫຼາຍກໍເຂົາເຈົ້າຮ້ອງຈອຍແມ່ນບໍ່ ຮ້ອງເຈົ້ານະ? ສ່ວນຫຼາຍກໍມີແຕ່ຮ້ອງລາວຈອຍ ແຕ່ເລີ່ມຈ່ອຍລົງແລ້ວນີ້ ບັດນີ້ບໍ່ແມ່ນບໍ່? ຕຸ້ຍຂຶ້ນນະ ຕຸ້ຍບໍ່? ນຸ່ງບໍ່ໄດ້ ຫຼາຍໂຕ. ຍັງ ຫຼືວ່າລາວໃສ່ເສື້ອໃຫຍ່ບໍ່? ເພາະຊ່ວງທີມງານມາຊ່ວງໜຶ່ງ ຄືວ່າຢາກຕຸ້ຍຢູ່ ຊ່ວງຊ່ອຍເພິ່ນ ຊ່ວງບໍ່ລີບໍ່ໃຫ້ລົດຫົວນັ້ນບໍ່? ຈັງຫວະບໍ່ຢາກຈື່ໄດ໋ ເຮົາກໍໄດ້. ເອົາ ເຮີ້ຍ ໝໍນີ້ ໄປເບິ່ງກາຕູນໄປ ມານັ່ງເບິ່ງ. ໃຈຮ້າຍແທ້ບໍ່? ໂອ້ ໃຫ້ເລີຍ ເຄຍ ໃຫ້ເລີຍ ເຄຍ. ພໍແລ້ວ ຄັກອີ່ຫຼີ. ຄຽດແລ້ວກໍຊ່ຳຊິຍົວະແລ້ວເຈົ້າເນາະ. ໄວ້ ບຶດດຽວ ຄາວດຽວບໍ່? ໂດຍ. ບອກວ່າເຊົາ ເຊົາ ກໍເຊົາເລີຍ. ໂດຍ ໂດຍ. ເຮົາບອກຄຽດເລີຍ ຄຽດເລີຍ ໂລດເດ້. ຟັງອີ່ຫຼີເນາະ ຟັງຄວາມອີ່ຫຼີ ຟັງວ່າ ເບິ່ງ ຂໍເບິ່ງນີ້ກ່ອນແປັບໜຶ່ງ. 8 ເດືອນທີ່ຜ່ານມາເນາະ ທີ່ເຮົາມາພໍ້ສາວແຕວນີ້. ເປັນອະນາໄມ. ຄລິບແລກເດ້ ມັນໃຫ້ນີ້ ກໍບໍ່ໄດ້ ນີ້ ເຮັດທຸກຢ່າງ ແຕ່ກໍບໍ່ໄດ້ ໄດ້ພໍແຕ່ກິນ. ພີ່ນ້ອງ ໄດ້ພໍແຕ່ກິນ. ເບິ່ງຄລິບແລ້ວໄຫ້. ເບິ່ງຄລິບເກົ່າແລ້ວໄຫ້ບໍ່? ວັນທີ 14 ທີ່ເຮົາມາຫາລາວ 14 ຕຸລາ ມື້ບ່າວຕຽງເຂົ້າມາ ແຕ່ຄົນທີສອງແມ່ນບ່າວລີຕາມເຂົ້າມາມື້ນັ້ນ. 14 ຕຸລາທີ່ຜ່ານ ມື້ນີ້ວັນທີ 23 22 ເນາະ 22 ທີ່ຜ່ານມານີ້ ຫາກໍໄດ້ 8 ເດືອນ ພີ່ນ້ອງເອີຍ 8 ເດືອນໜ້ອຍໆ ທີ່ເຈີກັນກັບລາວນີ້. ຕໍ່ຄລິບເກົ່າມີຢູ່ນີ້ ເພາະວ່າວັນທີ 14 ຍ້ອນຫຼັງນີ້ແມ່ນຄົບຮອບ 8 ເດືອນນະ ມັນເລີຍມາປະມານ 7-8 ມື້ບໍ່ນີ້. ເບິ່ງ ສາກໂຕນີ້ກໍຕອນເຮົາໃຫ້ຢູ່ເຮືອນເກົ່າບໍ່? ບໍ່ແມ່ນ ຕອນຂຶ້ນເຮືອນໃໝ່ຕິໂຕນີ້. ບໍ່ ເຮືອນເກົ່າ. ເຮືອນເກົ່າບໍ່ອັນນີ້ຫັ້ນນະ? ອັນບໍ່ຕຽງບໍ່? ໂອ້ ທົນອີ່ຫຼີຊະອັນນີ້. ລູກຈີກມັນນະ. ແຕ່ບໍ່ຕຽງຊື້ໄປໃຫ້ຕອນລາວນອນ ຕອນຢູ່ກະຕູບຫັ້ນ. ຫາແຕ່ຈີກຫວ່າງມື້ກ່ອນນີ້ກ່ອນ. ໄດ້ຊຸກລົດເທື່ອ ລົດອັນຂອງຫຼິ້ນເພິ່ນເກາະ. ໂດຍ ໂດຍ ໂດຍ. ດຶງໄດ້ບາດນີ້. ໂດຍ. ຄົນເບິ່ງ ຄົນເບິ່ງຄລິບນີ້ 1,200,000 ພີ່ນ້ອງ 8 ເດືອນທີ່ຜ່ານມາເນາະ 1,200,000 ຄອມເມັນ 3,000 ປາຍ. ຊ່ອງສາວແຕວ ອັນນີ້ຄລິບສາວແຕວ ຄລິບແລກໆ. ຄົນດັງເນາະ. ກະຈັ່ງວ່ານັ້ນແຫຼະ ເຕີບໜຶ່ງຢູ່ເນາະ. ຄົນເບິ່ງຊິລ້ານສາມແຫຼະ ນີ້ກໍໄດ້. ຖືວ່າໄວເຕີບເນາະ. ເຮືອນແລ້ວນີ້ຈັກເດືອນແລ້ວສາວແຕວ? ຮອດແລ້ວບໍ່ 4 ເດືອນ? ຮອດແລ້ວ. ຮອດແລ້ວ 4 ເດືອນ. ກໍສະແດງວ່າເຮົາມາພໍ້ລາວແລ້ວກໍປະມານ 3 ຫາ 4 ເດືອນນະ ພີ່ນ້ອງ ແຫຼະ ແຕ່ລາວແລ້ວ ເຮັດເຮືອນໃຫ້ລາວແລ້ວນະ ບໍ່ໄດ້ຈື່ ບໍ່ຊ່າງຈື່ ບໍ່ລີກໍໄດ້. ຍົກເຮືອນນີ້ກໍຈັກຊິແມ່ນວັນທີຫຍັງ ຍົກເຮືອນຍົກຊານລາວນີ້ກໍໄດ້. ກໍຖືວ່າບໍ່ໄວ ບໍ່ໄວ ແລ້ວກໍບໍ່ຊ້າ ພໍດີພໍງາມເນາະ. ນີ້ ໃຊ້ມີຜ້າຜູກແຂນບໍ່? ຂ້ອຍຊິຜູກແຂນໃຫ້ເຈົ້າ ແລ້ວຂ້ອຍຊິໄປປະແລ້ວບາດນີ້. ເດີນທາງໄປທາງໃດ? ໄປພະລານ ໄປວຽກຢູ່ພະລານພຸ້ນແຫຼະ. ໄກ. ປະມານຈາກນີ້ໄປກະ 40 50 ບໍ່ ໄດ້ບໍ່ 50 ຫຼັກ ຄັນບໍ່ ຄັນບໍ່ກວ່າ ເອົາວ່າ 65 ຫຼັກບໍ່ຫຼຸດໄດ້ ກະຈັ່ງວ່າ ແຕ່ເຊໂນນີ້ ເຈົ້າກະຈັກຢູ່ຕິ ທາງເສັ້ນນີ້ເຮົາທ່ຽວໄປຕະຫຼອດ. ທາງຢູ່ທາງໃຕ້ແມ່ນໄດ້ໄປເບິດທຸກເສັ້ນ. ເພາະວ່າໄປຫຼິ້ນໄປນຳເພິ່ນ. ເຈົ້າມີເງິນນ້ອຍບໍ່? ເພິ່ນພາໄປ. ບໍ່ນະ ເອົານ້ອຍ ໃບ 50 ມີບໍ່? ບໍ່ມີ. ເງິນຂ້ອຍເບິດລະ ດຽວຂ້ອຍໄປເອົາກ່ອນເດີ ຈະເບຣກກ້ອງກ່ອນແປັບໜຶ່ງກະໄດ້ ເບຣກໃຫ້ອັນນີ້. ມາ ຂໍພາຍແລ້ວ ໂອ້ ໃຫຍ່ອີ່ຫຼີພາຍນີ້ ຜູກແຂນໃຫ້ລາວກ່ອນພີ່ນ້ອງເອີຍ ເປັນມື້ງາມຍາມດີແລ້ວມື້ນີ້ ຜູກແຂນນ້ອຍເນາະ ເພິ່ນບ້ານເຮົາເພິ່ນເອີ້ນ ມີຄືກັນລະວ່າຢູ່ທາງບ້ານເຈົ້າກະໄດ້. ກະຄືດຽວນີ້ລະ ຜູກແຂນ. ໂດຍ ໂດຍ ເພາະວ່າທາງບ້ານບາລີກະມີຄືກັນ ມື້ສູ່ຂໍ ມື້ສູ່ຂໍບາລີກະຜູກແຂນນ້ອຍຄືກັນພີ່ນ້ອງເອີຍ ຊ່ວງນັ້ນ ທີມງານມີໃຜມາແດ່ ສາວແຕວ ມື້ເຊົ້າ? ຫຼາຍຢູ່. ບ່າວບຸນບໍ່? ຄືເຫັນບ່າວບຸນ ບ່າວບຸນ ສາວບຸນບໍ່? ໂດຍ. ບໍ່ຮອດ 10 ຄົນຕິ? ບໍ່ຮອດ ຫົກຄົນ. ທີມງານ ຫົກຄົນ ເຈັດຄົນ. ເຈົ້າ ເຈົ້າ. ບໍ່ຮອດ 10. ເປັນຈັ່ງໃດ ມັນຄືຊຶ້ງໆແທ້? ເອີ ໄປໄລ່ທາງຜູ້ຈັບກ້ອງກ່ອນເນາະ ໄລ່ຊ່ອງ ໄລ່ເບິດຫັ້ນແຫຼະ ຜູ້ຈັບກ້ອງກະແມ່ນເດ້ ໄລ່ເບິດຈັ່ງຊັ້ນກະຮອດແລ້ວ 10 ປາຍພຸ້ນແຫຼະ. ໄລ່ເບິດ. ຜູ້ຖືກ້ອງເຮົາກະບໍ່ໄລ່. ອ່ະ ຂໍອະນຸຍາດເດີ ມາ ມັນຊິເຊັດຊິສວຍ ບາລີກະ ອ່ະ ຊິຜູກແຂນໃຫ້ເຈົ້າເດີ ສາວແຕວເດີ ມາ ເປັນມື້ງາມຍາມດີເນາະ ມື້ນີ້ກະຖືວ່າເປັນມື້ສູ່ຂໍ ທາງບາລີກະຊິມາຜູກແຂນນ້ອຍໃຫ້ລາວ ພີ່ນ້ອງກະຍິນດີນຳເດີ ບັດນີ້ເດີ ໄດ້ຄູ່ໄດ້ຄອງແລ້ວເນາະ ໄດ້ຢູ່ນຳກັນແລ້ວກະໃຫ້ຮັກໃຫ້ແພງກັນເດີເນາະ ໃຫ້ຫາເງິນໄດ້ຫຼາຍໆ ໃຫ້ໄດ້ແຕ່ງງານໄວໆເດີ ໃຫ້ມີນ້ອງໃຫ້ບັກຫຳອີກຄົນໜຶ່ງເດີ ບັດນີ້ເດີ ໂດຍ ໃຫ້ຮັກໃຫ້ແພງກັນເນາະ ໂດຍ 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 ບັກຫຳ ວ່າຈັ່ງຊີ້ມີງ່າຍຢູ່ດອກ. ໂຢ ເວົ້າບໍ່ໄດ້ເດ້ ແຕ່ວ່າລາວປາດມົດລູກຖິ້ມໄດ້ບໍ່ຈັກ. ເອົາເດີ ທາງນ້າບ່າວເດີ ກະຍິນດີຕ້ອນຮັບເນາະ ສູ່ບ້ານດົງໝາກຢາງເຮົາ ພີ່ນ້ອງເອີຍ ຢູ່ວ່າທາງອຳນາດການປົກຄອງເພິ່ນກະຮັບຮູ້ແລ້ວ ມາຢູ່ເປັນເຂີຍໃໝ່ ລາວກະໄດ້ ກະຍິນດີນຳເດີ ມາຢູ່ນຳກັນແລ້ວກະໃຫ້ຮັກໃຫ້ແພງກັນເນາະ ໃຫ້ເປັນຜົວດຽວເມຍດຽວ ຜົວແກ້ວເມຍທິບເນາະ ຢູ່ເຮືອນຢູ່ຊານຫຼັງນີ້ແລ້ວກະ ຢູ່ແລ້ວກະໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເນາະ ໃຫ້ໄດ້ນ້ອງໄວໆເດີ ອ້າວ ຢູ່ດີມີແຮງ ແພງກັນ ພີ່ນ້ອງເອີຍ ເອົາອີກແລ້ວບໍ່? ຊ່ອງເອລີຍັງບໍ່ມີ. ອ່ະ ສຸດແລ້ວແຕ່ແລ້ວໂຕນະເນາະ ເຫັນຢູ່ແວບໆຢູ່ມື້ເຊົ້ານີ້ ຊ່ອງເອລີເລີຍເນາະ. ພີ່ນ້ອງເອີຍ ເອົາຈັກໜ້ອຍແດ່ ຊັ້ນເວົ້າປານນີ້ແລ້ວກະໄດ້ ຫອມແກ້ມໃຫ້ເບິ່ງແດ່ບາດໜຶ່ງໄປ. ເອົາໄວ້ໃຫ້ບ່າວຕຽງ ນັ້ນນະ ຍັງມີໄວ້ໃຫ້ບ່າວຕຽງອີກໄດ໋ດຽວນີ້ ເຂົາເຫັນຕົວທີບແລ້ວ. ຢ່າແລ້ວ ຢ່າແລ້ວ ບໍ່ເປັນຫຍັງ ພີ່ນ້ອງເອີຍ ເພິ່ນຍັງຢາກອາຍຢູ່ເດ້ ເລີຍຄຳວ່າອາຍແລ້ວເນາະ. ໄປແນວນັ້ນເດີ ຊະເດີ ຢູ່ດີມີແຮງເດີ ໄປປະກ່ອນເດີ ໂດຍ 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 ຂອບໃຈ ຂອບໃຈ ໄປ ໄປ ເຮົາກະເດີນທາງບັດນີ້ ໄປ ໄປນຳລຸງບໍ່? ໄປບໍ່? ໄປ ໄປນຳລຸງບໍ່? ໄປ ໄປ ໄປນຳລຸງໄປ ໄປ ນີ້ ພີ່ນ້ອງເອີຍ ໄປ ເດີນທາງກ່ອນ ທາງບາລີກັບນ້ອງນິວເພິ່ນກະໄດ້ ເພື່ອຊິຮອດຜາລານ ພີ່ນ້ອງກະມາແວະຍິນດີນຳຄູ່ບ່າວສາວເພິ່ນເນາະ ເປັນຄູ່ໃໝ່ເຂົ້າໃໝ່ປາມັນວ່າຊັ້ນຊະ ທາງສາວແຕວກັບບ່າວພອນ ບ່າວພອນກັບສາວຈອຍກະໄດ້ ພອນຈອຍ ຈອຍພອນເນາະ. ເອົາ ຂອບອົກຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ທີ່ຕິດຕາມທາງຄອບຄົວສາວແຕວຈົນຮອດຊຸມື້ນີ້ເນາະ. ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເດີ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເນາະ. ທາງຜູ້ຄູ່ບ່າວສາວເພິ່ນນີ້ກໍໃຫ້ຢູ່ນຳກັນ ໃຫ້ຮັກໃຫ້ແພງກັນເນາະ ຢູ່ນຳກັນໄປຈົນເຖົ້າຈົນແກ່ພຸ້ນແຫຼະເດີເນາະ. ໄປ ຢູ່ດີມີແຮງພີ່ນ້ອງ ເຈີກັນໃໝ່ ໂດຍໆ.